ສະບາຍດີ ສະບາຍດີກັນຕອນແລງເດີທຸກຄົນ. ວັນນີ້ມາເຂົ້າຄົວເດີທຸກຄົນເນາະ ກໍຄືຊິມານະທຸກຄົນ ມາຟັກໂຕປາໃຫ້ແມ່ຄູນ ແມ່ຄູນວ່າຊິເຮັດອັນນັ້ນ ເຮັດທຳອິດ ຄັນມີດອກແຄກໍຊິເຮັດອົ່ວໃສ່ດອກແຄເດີທຸກຄົນ ແຕ່ວ່າດອກແຄບໍ່ມີເນາະ ກໍເລີຍວ່າຊິຫໍ່ ແມ່ຄູນຊິຫໍ່ໃສ່ຕອງເອົາ ຊິຟັກທຸກຄົນ ເຮັດອົ່ວ. ຄັນມີດອກແຄກໍເຮັດໃສ່ດອກແຄກໍແຊບໄດ໋ ຄັນຜູ້ໃດມັກກະ ນີ້ບໍ່ໄດ້ພາກັນອອກໄປຊີ້ທຸກຄົນເນາະ ເພາະວ່າເຂົາເຈົ້າມີເຮືອນເນາະທຸກຄົນເນາະ ນີ້ເຂົາເຈົ້າສົ່ງສະການຄົນຢູ່ບ້ານ ນາກໍບໍ່ໄດ້ອອກໄປໃສເລີຍ ໄປບໍ່ໄດ້ນະຄະ. ລືບໆ ເອົາແຕ່ຊີ້ນທຸກຄົນເນາະ ຊີ້ນແຕ່ອັນນີ້ ແລ້ວກໍຟັກ. ອັນນີ້ປາຢູ່ໜອງແມ່ຈຳປີເດີທຸກຄົນ ປາທີ່ໄປເອົາຕົວຍາມມື້ວານນີ້ເນາະ ຢູ່ໜອງແມ່ຈຳປີ. ພາກັນກິນອີ່ມແທ້ອີ່ມວ່າທຸກຄົນ ວານນີ້ນະ. ເປັນຫຍັງຊິມາລືບໆໆ ແລ້ວກະລືບຈັ່ງຟັກ ໜ້ອຍໆ. ມື້ນີ້ບ້ານຄຶກຄື້ນຂະໜາດທຸກຄົນເອີຍ ວ່າເຂົາເຈົ້າມີເຮືອນດີເຮືອນນັ້ນທຸກຄົນເນາະ ບ້ານກໍດີຄຶກຄື້ນເປັນທຳມະດາ. ພ້ອມສັກກໍໄປຊ່ອຍວຽກເຂົາເຈົ້າ ປູ້ນ ຢູ່ອັນ ໄປປ່າຊ້າໄປນັ້ນ ໂອ້ ຕອນນີ້ຍັງບໍ່ທັນມາ. ປານີ້ນ້ອຍ ກາງແຫຼມໆ ກາງປານໃດ. ປານ້ອຍກໍເສຍທຸກຄົນ ແບບປານ້ຳສານ ປາທີ່ເພິ່ນຕັດໝາກໄປດຳຫັ້ນນະ ປາລ້າງນ້ຳຫັ້ນນະ. ເຮັດອົ່ວແຊບໆເລີຍ ຟັກໆໆ ດີໆ ພຸ້ນເນາະ ຟັກໆ ໝຸ່ນໆ ແລ້ວກະເຮັດອົ່ວເຮັດອັນນັ້ນກິນກະແຊບຄືກັນ. ແລ້ວກະເຮັດທອດ ເຮັດເປັນອັນນັ້ນເນາະ ນີ້ ຍັບເຢັນຂະໜາດ. ເບິດສອງ ສີ່ ຫ້າໂຕ ໝົດເລີຍເນາະ. ແລ້ວເລືອກງານຂົນປານ້ອຍ ລືບມັນໜ້ອຍດຽວໜຶ່ງ ມັນບໍ່ຮອດກາງເລີຍ. ຄືຝົນຊິຕົກອີກທຸກຄົນເອີຍ ສອງມື້ສາມມື້ແລ້ວເປັນແນວນີ້ນະ ແຕ່ວ່າກໍບໍ່ໄດ້ຕົກໃດ ບົດໆ ໜ້າຈະບົດເອົາໜາວທຸກຄົນ ເພາະວ່າ ອູ້ ຊ່ວງນີ້ເລີ່ມແບບໜາວເຢັນແຮງ ນ້ຳກໍແບບເຢັນໆ ນ້ຳໄດ້ແບບເປີດໃສ່ຖັງໄວ້ເນາະ ທີ່ແບບເຮົາຕໍ່ຂຶ້ນມາແຕ່ນັ້ນຫັ້ນນະ ຕໍ່ຂຶ້ນມາແຕ່ນ້ຳສ້າງທຸກຄົນ ມາເປີດໃສ່ຖັງໄວ້ຫັ້ນ ລອງອາບຫັ້ນນະ ເຮັດໃຫ້ເຢັນວ່ານ້ຳຫັ້ນນະ. ເຫັນປາລ່ຳປາເຫຼືອ. ປາ ນະ ກະຄາຍເຂົ້າວ່າອຸ່ນເຂົ້າເຢັນ ເພາະວ່າບໍ່ມີໃຜກິນເຂົ້າເລີຍ. ແລ້ວກະເມື່ອກີ້ກໍໄປກິນເຂົ້າປຸ້ນມາເນາະ ເພິ່ນເຮັດເຂົ້າປຸ້ນມາໃຫ້ ໜ້າດີ. ແມ່ຈັນກໍເມືອຫາເມື່ອກີ້ນີ້ ແມ່ຈັນກໍມາແຕ່ ແມ່ຈັນມາແຕ່ເຊົ້າພຸ້ນ. ເມືອແລ້ວບໍ່ປ້າ? ເມືອດົນແລ້ວ. ວ່າ ເມືອແຕ່ 3 ໂມງ 3 ໂມງປາຍ. ອາບນ້ຳໄກ່ເນາະ ອອໂຕ້ເປັນໄຂ້ນະເນາະ. ອອໂຕ້ເປັນໄຂ້ແຕ່ອີ່ຕົວນະຄົນ ມັນອັນນັ້ນເດ້ ມັນແບບມັນອາກາດປ່ຽນຫັ້ນນະ. ເຄື່ອງມັນນີ້ບໍ່ທັນແຫ້ງຫວາ? ຈັກກໍ ບໍ່ທັນແຫ້ງລະເອົານີ້ອອກມາເປັນໄດ. ມັນອາກາດປ່ຽນ ເດັກນ້ອຍເປັນໄຂ້ເປັນໄອຫຼາຍທຸກຄົນ. ປ່ຽນອາກາດ ຄືວ່າມື້ນີ້ຄືເປັນ ບໍ່ແມ່ນໜາວເດ້ ຮ້ອນເດ້ມື້ນີ້ເນາະ. ຮ້ອນ ເຂົ້າມາເລີຍ ໄປຢູ່ເຂົ້າມາອີກ ເປັນອຶ່ງຢູ່ ແຕ່ວ່າຕອນເຊົ້າມັນເຢັນໆເດ້. ແມວລຸກມາເຂົ້າຫ້ອງນ້ຳຄືນໜຶ່ງທຸກຄົນ ອູ້ ເປັນຕາຄ້ານຂະໜາດ ແມວລຸກເຂົ້າຫ້ອງນ້ຳຄືນໜຶ່ງປະມານ ນັບສົມມຸດເວລານອນ 2-3 ທຸ່ມຢູ່ທຸກຄົນເນາະ ຄືເວລານອນ ເວລານອນໂມງອະ 2-3 ທຸ່ມ ແລ້ວກໍແມ່ກໍຊິຕື່ນແບບປະມານຊົ່ວໂມງໜຶ່ງ 2 ຊົ່ວໂມງກໍຊິແບບປວດເບົາເຂົ້າຫ້ອງນ້ຳ ປວດເບົາເຂົ້າຫ້ອງນ້ຳຕະຫຼອດຊີ້ນະ ລຸກມາກໍແບບໜາວທຸກຄົນ ຈົນຄ້ານລຸກເລີຍນະ ລຸກມາກໍເຢັນໆ ໜາວເນາະ ມັນວ່າຄ້ານລຸກພຸ້ນແຫຼະ. ອໍ ປວດແອວທຸກຄົນ ກົ້ມຫຼາຍກໍບໍ່ໄດ້ ທ້ອງເລີ່ມໃຫຍ່ລະ. ອີກປະມານ ທ້າຍເດືອນທຸກຄົນເນາະ ທ້າຍເດືອນນີ້ມີນາວ່າຊິ ຖ້າວ່າອ້າຍຕຸ້ຍແບບເພິ່ນຂຶ້ນໄປບໍ່ໄຫວຫັ້ນນະ ຢາກຂຶ້ນໄປນຳເພິ່ນ ເພາະວ່າຊິພາຕຸນຕານໄປເຮັດພາສປອດ ເຮັດພາສປອດ ເຮັດໜັງສືຜ່ານແດນເນາະ ບາງເທື່ອແບບໄດ້ແບບໄປທ່ຽວໄທກ່ອນທີ່ແບບມີນາຊິຄອດລູກທຸກຄົນເນາະ ເພາະດຽວຈັ່ງໄດ້ແບບໝານໃຫຍ່ ແລ້ວກໍເລີຍຄອດ ແລ້ວກໍບໍ່ໄດ້ໄປທ່ຽວຊີ້ນະ. ດຽວວ່າຊິພາຕຸນຕານໄປເຮັດພາສປອດໄວ້ ເຮັດພາສປອດ ຈັ່ງຊັ້ນແບບມີເວລາຊີ້ເນາະທຸກຄົນເນາະ ແລ້ວກໍໄປທ່ຽວໄປຢາມຫາແມ່ຕູ້ຫຍັງຊີ້ນະ ທ່ຽວໄປຢາມຫາແມ່ຕູ້ຫຍັງ ພາໄປຕາມໄປທ່ຽວເດ້ ແລ້ວກໍມີນາກໍແບບໄປກ່ອນ ແບບ ໂອ້ ດຽວຄອດລູກທຸກຄົນ ດຽວຄອດລູກກໍແບບຊິບໍ່ຄ່ອຍມີເວລາເຮັດຫຍັງເລີຍ ບໍ່ຄ່ອຍມີເວລາໄປຫັ້ນໄປນີ້ທຸກຄົນເນາະ ມັນກໍແບບຊິບໍ່ອັນນັ້ນກໍຄືເກົ່າແລ້ວຊີ້ນະ. ພາຕຸນຕານໄປເຮັດໄວ້ ແລ້ວກະປະມານຊ່ວງເລີ່ມພັກໜ້າຢາງທຸກຄົນເນາະ ແລ້ວກະດຽວຊອກເວລາໄປກັນ ປະມານຊ່ວງເດືອນ 2 ເດືອນ 3 ຊີ້ນະ ແລ້ວກະຊອກເວລາໄປກັນ. ວ່າຊ່ວງນີ້ກະອາດຈະຍັງບໍ່ທັນວ່າງເທື່ອ ແລ້ວກະໄປເຮັດພາສປອດຕຸນຕານປະໄວ້ທຸກຄົນເນາະ. ເພາະວ່າມັນກະດົນສ່ວນຊິໄດ້ຫັ້ນນະ ວ່າໄປເຮັດປະໄວ້ ແລ້ວພໍເຮົາມີເວລາຈັ່ງຂຶ້ນໄປເອົາຊີ້ເນາະ ເພາະເຂົາເຈົ້າເອີ້ນໄປເອົານະ ບໍ່ກະໃຫ້ເຂົາເຈົ້າຝາກມາໃຫ້ກະໄດ້. ເມື່ອຍໄປຄົນ ສຽງເພງຕຶ້ງໆ ໂອ້ ມີນາ ເຂົ້າຫອມໆມາກເລີຍ. ຮະ? ເຂົ້າຫອມໆມາກເລີຍ. ໂອ້ຍຕິ ອື່ນໄປຊີ້ປະໄວ້ ແລ້ວມື້ເຂົ້າລ້ອມເຮັດເຂົ້າຫຼາມກິນ. ຢາກກິນ ກິນເຂົ້າຫຼາມແຮງທຸກຄົນເອີຍ. ເອົາເຂົ້າໃໝ່ມາ ເອົາເຂົ້າໃໝ່ມາຂຶ້ນລາວ ແຕ່ຍັງບໍ່ທັນໄດ້ກິນເຂົ້າໃໝ່ຈັກເປົາເທື່ອເດ້ ເພາະວ່າເຮົາຊ້ຳເຂົ້າເກົ່າຍັງເຫຼືອອີກເປົາໜຶ່ງທຸກຄົນເນາະ. ເຂົ້າເກົ່າເຫຼືອອີກເປົາໜຶ່ງ ກໍດຽວກິນເບິດໂຕນີ້ ມື້ອື່ນກໍໜ້າຈະໄດ້ໄປຊີ້ແລ້ວທຸກຄົນ ເພາະວ່າເຂົ້າເລີ່ມເບິດແລ້ວ. ນີ້ຊິເບິດລະ ຍັງໜຶ່ງຕົວນະຄະ ຍັງໜຶ່ງຕົວ ຍັງຕົວໜຶ່ງ. ຫາແຜ່ນວ່າງທຸກຄົນເດີ ວ່າງໄປພາຕຸນຕານໄປທ່ຽວອີກເນາະ. ຕຸນຕານທັນໃຈຢາກໄປກຸງເທບພຸ້ນເດ້ ແຕ່ວ່າກຸງເທບນີ້ໜ້າຈະອັນນັ້ນທຸກຄົນ ໜ້າຈະແບບພຸ້ນແຫຼະ ຖ້ານ້ອງຕຸກຮັບປະລິນຍາທຸກຄົນເນາະ ຮັບໃບປະລິນຍາ ຖ້ານ້ອງຕຸກຮຽນຈົບພຸ້ນແຫຼະ ຈັ່ງຊິໄດ້ໄປຫັ້ນນະ. ອຸ້ຍ ຕົວຍຸງເປົ່າອອກອີກ. ແຕ່ວ່າຊ່ວງນັ້ນມາທຸກຄົນເນາະ ຊ່ວງນັ້ນມາກະ ສົມມຸດແບບນ້ອງຕຸກຮັບໃບປະລິນຍາຊີ້ເນາະ ຊ່ວງແບບມີນາໄດ້ໄປກະ ອູ້ ລູກມີນານີ້ກະໜ້າຈະໄດ້ປະມານ ຕຸກຮັບປີ 2027 ບໍທຸກຄົນ? ແມ່ນ ລູກມີນາກະໜ້າຈະໄດ້ປະມານປີປາຍລະ ໜ້າຈະໄດ້ປະມານປີປາຍ. ພໍດີເອົາລູກໄປທ່ຽວນະທຸກຄົນເນາະ ໄປກຸງເທບອີ່ຫຼີອີກ ກະໜ້າຈະເປັນນ້ອງຕຸກຮັບໃບ ແລະ ຮັບໃບປະລິນຍາພຸ້ນແຫຼະ ຈັ່ງໄດ້ໄປນະ. ອູ້ ມີດປາດທຸກຄົນ ແຊບຂະໜາດ ເລືອດອອກເລີຍ ເລືອດຊຶມເລີຍອະ. ນີ້ຮຽບຮ້ອຍລະ ມາ ດຽວຟັກກັນທຸກຄົນ ຟັກໆ. ພໍ່ເສື້ອເມຍຄືຊິເປື້ອນບໍ? ຟັກຈັກໜ້ອຍລະ ນີ້ ໄລ່ໜີບໍ່ຍອມໜີເນາະ. ຈັກໜ້ອຍມີນາຊິຫວີເຂົ້າ ເພາະວ່າມີນາອຸ້ມເຂົ້າເຢັນຊື່ໆ. ໂອ້ ປານິນ ໂອ້ ທຸກຄົນ ເລີ່ມເຂົ້ານີ້ຄືວ່າຍຸງຫຼາຍຫຼາຍ ໝໍ້ປ່າໝໍ້ອັນນັ້ນຍຸງຫຼາຍແຮງ. ບໍ່ຮູ້ວ່າຢູ່ຝັ່ງນັ້ນເປັນບໍ່ທຸກຄົນເນາະ ແຕ່ວ່າຢູ່ລາວນີ້ກໍຄືແບບ ກໍຄືທີ່ເຂົາເຈົ້າອັນເຮືອນຄົນເສຍເນາະ ມີນາບໍ່ໄດ້ໄປຢ້ຽມເລີຍນະ ເພາະວ່າເຂົາເຈົ້າຄະລຳຄົນເນາະ ແບບບໍ່ໃຫ້ຄົນທ້ອງຄົນອີ່ຫຍັງໄປຊີ້ນະ. ບໍ່ຮູ້ວ່າຢູ່ບ່ອນອື່ນເປັນຄືກັນບໍ່ ແຕ່ວ່າຢູ່ລອງຊານກໍຄືບໍ່ໃຫ້ໄປເນາະ. ຝາກທຸກຄົນ ບໍ່ແຫຼກຫຼາຍປານໃດດອກ ພໍແບບໃຫ້ມີອັນຈ້ຳໆ ຍຳໆ. ມີນາຝາກກ່ອນລະດຽວ ຝາກແລ້ວກໍດຽວເບິ່ງຕຳ ຖ້າເຂົ້າເບືອທຸກຄົນເນາະ ຖ້າເຂົ້າເບືອໃນກໍຕຳເຄື່ອງຕຳຂອງໃຫ້ແມ່ຄູນ ແລ້ວກະໃຫ້ແມ່ຄູນເຮັດ ເພາະວ່າມີນາເຮັດບໍ່ເປັນ. ຂໍໂຕຝາກກ່ອນທຸກຄົນ. ເບືອ ຕຳເກືອທຸກຄົນ ຕຳເຂົ້າເບືອ ເຂົ້າເບືອກັບຫົວສີໄຄ. ມາປາໄລ ຮ້ອນຂະໜາດເລີຍ ວ່າຕອນເຊົ້າເຢັນໆ. ພາຍຸຊິເຂົ້າອີກຕິ ເປັນວ່າເຂົ້າລະດູໜາວ ຮ້ອນເອົາແທ້ວ່າມື້ນີ້ນະ ເຂົ້າມາເຫັນແລ້ວວ່າອຶ້ງເລີຍ ມືດຄຶ້ມຢູ່ທຸກຄົນ. ເປັນແດດແຕ່ໜ້ອຍດຽວນະ. ອອກມາຕັດເຊົ້າໜ້ອຍໜຶ່ງ. ໂອ້ຍ ກໍທາງລຸ່ມ ກໍທາງລຸ່ມ ວືດງັບອີກ ເຫີງັບອີກ. ເຮົາຄືທຳບຸນຊິໄດ້ງັບ ຊີມ ເບິ່ງຄົນ ຕານວ່າ ໂອ້ ຊິກິນເຮງປານນັ້ນພຸ້ນນະ ຊິກິນເຮງປານນັ້ນພຸ້ນນະ. ບໍ່ຮູ້ ບໍ່ຮູ້ນິໄສຫວາ. ເລີ່ມຂຽນຢາງ ເລີ່ມອອກ ງວດນີ້ຄືວ່າອອກຄູ່ງວດແລ້ວນີ້. ຂີ້ມື້ວານນີ້ ໂອ້ ຢາງອອກຂະໜາດ ຂີ້ມື້ວານນີ້ ຊ້ຳຢາງກີ້ງວດແລ້ວສອງມີດເລີຍນະ. ກີ້ມີດດຽວນະ ຮູ້ສຶກເລີຍວ່າຢາງອອກເນາະ. ເປັນຫຍັງພັກ ແລ້ວງວດນີ້ມັນອອກ ງວດກ່ອນມັນອອກເດ້ ມັນຢາງມັນກໍຕ້ອງມີງວດພັກ. ແມ່ນ ບໍ່ມີງວດພັກມັນກໍຕາຍ. ງວດກ່ອນໄດ້ 800 ງວດເມື່ອກີ້ໄດ້ 600 ປາຍ. ງວດອັນນີ້ ຄັນຝົນບໍ່ຕົກຫັ້ນກໍໄດ້ກີດອີກ ກໍອັນໃສ່ອີກເນາະ. ໄດ້ຢູ່ 700 ປາຍນີ້. 700 ປາຍ. ແມ່ຫັ້ນໄດ້ຢູ່ໂຕນ ຝົນຕົກຄົນສອງມື້ພຸ້ນນະ. ອ້ອມສັກກໍໄດ້ຢາງເກົ້າມີດນະອີ່ພໍ່ເນາະ. ເກົ້າ ໄດ້ 11 ເດ້. ແມ່ນ ຄວາມຈິງກໍໄດ້ 11 ມີດ. ມື້ນີ້ອີ່ພໍ່ໄດ້ 11 ມີດ ຄັນຝົນບໍ່ຕົກນະ. ແມ່ນລະ. ເພາະວ່າກີດແຕ່ນັ້ນເດ້ ຄັນວ່າກີດຮອດວັນທີ 13 ແມ່ນບໍ່? ເພາະວ່າອີ່ພໍ່ກີດວັນທີ 14 ເດ້ 14 ກີດ 15 ກີດ 16 ພັກ 17 ກີດ 18 ກີດ 19 ພັກ 20 ກີດ 21 ກີດ 22 ພັກ 23 ກີດ 24 ກີດ 25 ພັກ 26 ກີດ 27 ກີດນີ້. ຄັນວ່າເບິ່ນສາມລະໄດ້ 11 ມີດ. ມີສອງ ອັນນີ້ 5000. ຄືອູ້ຊື້ມາແລ້ວບໍ່ ຄືເດີມຫັກ ຄືເດີມ. ອັນນີ້ 5000 ໝົດ. ຈອງອັນກັນອັນແວະ ແສງເພັດ ແສງເພັດແດງ. ອ່ະ ຍຸງອັນນີ້ກໍໄດ້ ຫຼາຍແທ້. ເຄື່ອງຫອມນີ້ ເຄື່ອງຫອມ ເຄື່ອງແຮມ. ບໍ່ໃສ່ຫອມ ບໍ່ຫອມ ໃສ່ແຕ່ຫອມອັນນີ້ຫວາ. ປາແດກທຸກຄົນ ໃສ່ປາແດກໄວ້ກ່ອນ. ໃສ່ລົງໄປ. ໂອ້ ດຽວຊິເຮັດເນາະ. ປາອ່ອນໆ. ແມ່ນທຸກຄົນ ຮອດແລງມາແລ້ວ ຄຶດແລ້ວນະ ຕອນເຊົ້າຕອນແລງຊິກິນຫຍັງ. ເມື່ອຍ ເມື່ອຍນະ ຂອງກິນອີ່ຫຼີ. ກິນແຕ່ອັນເກົ່າໆເດີມໆ ໄດ້ກະເບື່ອທຸກຄົນນີ້. ຊີ້ນໝູ ໂຕກອກ ໂຕໄກ່ຊີ້ນະ ໝົດແຮງເດ້. ໂອ້ຍ ຫົວ ຂະໜໍໜ້ອຍໜຶ່ງ. ບໍ່ຫຼາຍກໍບໍ່ໄດ້ຂະໜໍ ໃສ່ພໍມີລົດຊາດໜ້ອຍໜຶ່ງ. ນົວ ເກືອເຍາະ. ໝາກນົວອັນນີ້ ເຂົ້າເບືອເຂົາຈະຄິດແຕກບໍ່ແຕກ. ເຂົ້າເບືອບໍ່ໃນ ເຂົ້າເບືອບໍ່ໃນ. ປັ່ນ ປັ່ນຕຳລາບທຸກຄົນ. ຕຳໜຽວຫຼາຍກໍບໍ່ໄດ້ເດ້ນະ. ໃສ່ຫອມລົງໄປເລີຍ ຕຳໝົກມັນ. ຄັນມີດອກແຄ ພວກໃສ່ດອກແຄກໍແຊບນຳເນາະ. ແມ່ມັກດອກແຄ ມັນຈຳເປັນໄປເລາະ ບໍ່ທັນໄດ້ ບໍ່ທັນມີ. ຄືບໍ່ເຫັນເຂົາເຈົ້າເອົາໄປຕະຫຼາດ ບໍ່ເຫັນວ່າມາຂາຍກໍ. ໃຈແທ້ກໍຢາກໄດ້ດອກແຄ ຢາກມັກດອກແຄ. ຕົ້ນຄືວ່າມີຕົ້ນອັນນັ້ນຢູ່ນີ້ນະ. ມັນອັນນັ້ນລະ ເຂົາບັກຂຶ້ນໝົດລະ. ເອົາຕາຍໝົດລະ. ເຂົາບັກມັນ. ໂອ້ ດອກແຄຢູ່ບ້ານນີ້ບັກຫຼາຍ. ແມ່ນບໍ່? ຈະມັກເອົາລວກ. ເຮົາບໍ່ຄ່ອຍເຫັນເພິ່ນເຮັດອັນນີ້ກິນ ຈະມີແຕ່ເອົາໄປລວກກັບປົ່ນກັບອອກ. ວ່າເຂົາບໍ່ເຮັດວ່າ. ໄປລວກກັບປົ່ນກັບອອກກັບນີ້ ຂ້ອຍເຫັນຜູ້ໃດເຮັດອົ່ວກິນ ມີແຕ່ດອກອັນໃຫຍ່ໆນະ ຫັ້ນນະ ດອກແຄປ່າຫວາ ສີແດງຫັ້ນນະ. ກິນອັນນັ້ນມັນໄປຕາກແດດ. ເປັນແຄນ ດອກແຄລະຍັດ ຍັດ ຍັດໃສ່ດອກແຄທຸກຄົນເນາະ. ອັນນີ້ບໍ່ມີ ເຮົາກໍໃສ່ຕອງໄປກ່ອນ. ພໍອີກດອກ ຊິມ. ຈາງ ວ່າແລ້ວ ທຸກຄົນເບິ່ງ ຫອມອັນນີ້ບັດສຸກມາໃໝ່ທຸກຄົນ. ມັກເຮັດອັນຈະໃສ່ຫອມຫຼາຍນະ ແຊບດີ. ປານນີ້ຈາງ. ແມ່ປີເປັນສະໄປຊິໄດ້ປີ. ເອີ ຕອນເມື່ອກີ້ກໍເຮັດຢູ່ ຢູ່ໄປນັ່ງກິນເຂົ້າປຸ້ນຢູ່ເຮືອນອ້າຍເປາະ. ລູກໄປກິນມາລະ. ກອບເຮັດມາໃຫ້ ເຮັດມາຈົນວ່າເຕັມຖ້ວຍນີ້ແຫຼະ ຊິໄປກິນເບິດບັກຫຼາຍ. ຄົນບໍ່ຫຼາຍຫວາ. ເຮັດລະຍ່າງມາເທື່ອໜຶ່ງມາຮຽນ ຕ້ອງ ກໍໄດ້ວ່າ ພໍ່ກຸງກັບອັນຜູ້ໄປຮັບວານນີ້ ພວກລູກອັນນັ້ນນະ. ບໍ່ແມ່ນ ບໍ່ໄດ້ນ້ອງເພິ່ນ ເພິ່ນເປັນນ້ອງເຮົາ ເປັນເຊື້ອນ້ອງ. ອ້າວ ແມ່ນຫວາ? ເພິ່ນເປັນລູກແມ່ຕູ້ ອັນນີ້ເປັນນ້ອງແມ່ຕູ້ຊີ. ໂອ້ ລຸ້ນໄທເກີເອີ້ນອັນບ່າວທອງມາເລີຍເນາະ ພໍ່ລຸງ. ໂອ້ຍ ພໍແລ້ວບໍ່? ຊິມັນໄດ້ກະຈ່າງ ມັນຈະໄດ້ດຶງໄປເຄັມຊະ. ໂອ້ຍ ທຸກຄົນ ມັນກະຈ່າງ ຈ່າງ. ບັກຫຼາຍ. ລູກກຣີດຢາງ ໂອ້ ມືຢາງອອກດີໆ ມືມີດແລກຫັ້ນນະ ຈົນວ່າສັ່ນເລີຍ. ນຸ່ງເສື້ອແຂນຍາວສອງສາມຊ້ອນກໍຍັງໜາວ ໜາວວ່າ ຄວາມວ່າເຢັນນະ. ບັດມາມື້ນີ້ລະວ່າຮ້ອນ ຮ້ອນ ວ່າແຕ່ຝົນຊິຕົກອີກ ວ່າບໍ່ໄດ້ເດ້ເນາະ. ຢູ່ຊື່ແລ້ວກໍລອຍມາເປັນບາດເດ້ຝົນນີ້. ຮ້ອນສຽວ. ຂັດບໍ່? ຕັ້ງລົງເລີຍຫວາ? ຕັ້ງລົງ. ໄດ້ຫຼາຍຮອຍເດ້ນີ້ທຸກຄົນເອີຍ. ເພິ່ນຫໍ່ຂະໜົມ ເຂົ້າໃໝ່ ສີເຂົ້າໃໝ່ມາເຮັດອັນນັ້ນກິນ ເຂົ້າຫຼາມ ເຮັດເຂົ້າຕົ້ມກໍແຊບເນາະ ເຂົ້າໃໝ່ເນາະ ຫອມດີ. ເຮັດເຂົ້າຕົ້ມຊື່ໆ ເຮັດເຂົ້າຕົ້ມອັນເຂົ້າຊື່ໆນີ້ນະ ເຮັດໃສ່ກະທິໃສ່ອັນນັ້ນນະ ຄືຊິແຊບ. ຫອມທຸກຄົນ. ຄົນສັກກໍຊິກິນເຂົ້າອີກບໍ່ມື້ນີ້? ເມົາແລ້ວ ຄົນສັກທຸກຄົນເອີຍ. ສັກໄປອັນ ໄປສົ່ງສະການເຂົາເຈົ້າໄປເມົາຢູ່ປ່າຊ້າ. ເມົາຈົນລີ້ນພັນກັນແລ້ວນະ. ປຶ້ນເຂົາເຈົ້າອັນນັ້ນວ່າ ຕັ້ງກອງຫວາ? ບຸນເດ້ເນາະ ກອງໃສ່ບາດ ປຶດໆ ສຽງເພງຕຶມຕຳຕຶມຕຳ ຂະໜາດວ່າອັນງານເດ້ນະ. ເປີດເພງ ນີ້ໃຫ້ຄົນຫໍ່ທຸກຄົນເບິ່ງ ໃຫ້ເລື່ອນໜ້ອຍໜຶ່ງ. ນີ້ ຈັ່ງຊີ້ເລີຍທຸກຄົນເນາະ ນ້ຳບໍ່ອອກແລ້ວ ເພາະວ່າມັນມີນ້ຳ. ໃສ່ອັນນັ້ນຄືຊິແຊບ ໃສ່ອັນຫຼອນຫັ້ນນະ ໃສ່ຫຼອນນຳ ໃສ່ຫຼອນນຳຄືຊິແຊບ. ເຜັດເອົາຫຍັງຍັດເຂົ້າໄປນຳຄົນເນາະ ຈັ່ງແບບແຊບດີ. ໃຫ້ຄົນຫໍ່ກ່ອນ ແຕນ ສອງ ສ 46 ໄດ້ 6 ທຸກຄົນ. ໂອ້ ບໍ່ເຫັນເລີຍຫັ້ນນະ ໄດ້ 6 ໂມງເນາະ. ດຽວຖ້າໂຕນີ້ໃກ້ຊິສຸກ ກໍດຽວມີນາຊິເອົາຜັກບົ້ງໃສ່ ເພາະວ່າແມ່ຄຸນໃຫ້ໜຶ້ງຜັກບົ້ງກັບທຸກຄົນເນາະ. ນີ້ ກັບໜຶ້ງແຕ່ຜັກບົ້ງ ແຕ່ວ່າຜັກກາດກໍຄືກັບດິບເລີຍ. ນີ້ ໃຫ້ໜຶ້ງໄວ້ຈັກໜ້ອຍເນາະ ປະມານ 30 ນາທີທຸກຄົນ ບໍ່ກໍຊົ່ວໂມງໜຶ່ງເນາະ ເພາະວ່າແມ່ຄຸນກໍໃສ່ຫຼາຍເຕີບ ໃຫ້ມັນສຸກດີໆ ທຸກຄົນ. ນີ້ ຕັດພາບມາທີ່ມື້ໃໝ່ທຸກຄົນເອີຍ. ວານນີ້ບໍ່ມີໃຜໄດ້ກິນເຂົ້າທຸກຄົນເນາະ ໜຶ້ງປາໄວ້ ມີແຕ່ແມ່ຄູນເອົາໄປໃຫ້ເຂົາເຈົ້າຢູ່ພຸ້ນ ເຮືອນແມ່ປີພຸ້ນກິນນະ. ພ້ອມສັກກໍເມົານອນ. ເບິ່ງ ຕອນນີ້ກຳລັງຊິອອກໄປຫາເອື້ອຍອູ້ຫາອ້າຍໂຕ້ຍເນາະ ເພາະວ່າມີອໍເດີໂຕະມາ ໂຕະພິດມາ ກໍເລີຍວ່າຊິອອກໄປເຮັດ. ເບິ່ງເຂົາເຈົ້າເຮັດທາງທຸກຄົນ ໂອ້ ຄັກຂະໜາດ. ເຮັດມາມັນຊິສຸດໝົດແລ້ວເດ້ນີ້ເນາະ ຍັງແຕ່ເຮັດຫ້ອງເຮັດເອີຍເນາະ ແບ່ງຫ້ອງແບ່ງເອີຍ ບໍ່ໄດ້ມີນ້ຳ ມີທໍ່ນອກທໍ່ນ້ຳໃສ່ທຸກຄົນ. ອັນນີ້ເຫັນກັນໝົດເລີຍ. ໂອ້ຍ ເກືອບຕົກ. ອັນນີ້ຖ້ວມແລ້ວໝົດເລີຍເນາະ ຖ້າແຕ່ລາດຢາງແລ້ວນີ້ທຸກຄົນເອີຍ. ໄປ ດຽວຂີ່ໄປກ່ອນ. ປາໂຕ້ຫຼັບບໍ່ຕອນນີ້? ລົງໄປເບິ່ງເຮັດຕູ້ເຮັດຕັ່ງກັນທຸກຄົນເນາະ ໜ້າຈະໄດ້ເທໃໝ່ຢູ່ມື້ນີ້ນະ. ລົງໄປກັນ. ຕອນນີ້ລົງມາເຮັດວຽກແລ້ວທຸກຄົນ. ອໍ ອີ່ມເຂົ້າຫາຊິອອກ ອີ່ມແລ້ວ. ຖ້າປະສົມປູນເປົາໜຶ່ງ ຊິເຮັດໜ້າໂຕະກັບຂັນເນາະ. ໂອ້ ຝົນຊິມາອີ່ຫຼີກໍ ເພາະວ່າເຂົາເຈົ້າວ່າພາຍຸຊິເຂົ້າ. ພາຍຸຫຍັງກໍຄືຊິບໍ່ແຮງ ພາຍຸບົວລອຍດອກເນາະ. ພາຍຸບົວລອຍນີ້ເຂົ້າລາວນີ້ຂອງແທ້. ເອົາໄດ້ສອງມື້ນີ້ເນາະ ຮ້ອນແທ້ຮ້ອນມາເນາະ. ບໍ່ມີແດດທຸກຄົນ ເປັນແບບນີ້ແຫຼະນີ້ ບົດໆ ຈັ່ງຊີ້ ແຕ່ວ່າເອົາ ຮ້ອນ ຮ້ອນນະ ຮ້ອນປະລ່ຳປະເຫຼືອ. ວານນີ້ກໍເອົາຮ້ອນແທ້ວ່າ ມານີ້ກັບມື້ນີ້ກໍແບບໂຄດເອົາເລີຍ. ມື້ເຊົ້ານີ້ມີນາລຸກມາປະມານ 6 ໂມງປາຍ ຝົນຊາລົງແຮງເຕີບ ເບິດ ບໍ່ຮອດ 5 ນາທີຊັ້ນນະ. ຮອດນາທີໜຶ່ງຢູ່ບໍ່ ຊາລົງແປັບດຽວນີ້ ແລ້ວກໍເຊົາເລີຍ. ຊອດ ວ່າ ອ້າວ ຝົນຕົກ ໂອ້ຍ ພໍ່ຂີ້ຈາແລ້ວ ຢຸດແປັບ. ມາປະສົມປູນ ຖ້າວ່າອ້າຍໂຕ້ຍເພິ່ນຄາເຝົ້າຮ້ານຢູ່ ເອື້ອຍອູ້ໄປຕະຫຼາດ ທຸກຄົນ ເອົາໄປຊື້ເຄື່ອງຂອງເຂົ້າຮ້ານ. ສ່ວນໂອໂຕ້ມານຳແມ່ຈັນຢູ່ລຸ່ມພີ້ ມາຂານຢູ່ລຸ່ມພີ້ແຫຼະ. ໂອ້ຍ ພໍດີມີລູກຄ້າອໍເດີໂຕະມາທຸກຄົນ ສອງຊຸດ. ລູກຄ້າອໍເດີໂຕະມາສອງຊຸດ ກໍເລີຍວ່າຊິມາຈັດການແຫຼະເນາະ. ທຳອິດເພິ່ນໜ້າຈະຢາກໄດ້ສີ່ອັນ ໜ້າໄດ້ກໍໄດ້ຕິ. ທຳອິດລູກຄ້າໜ້າຈະຢາກໄດ້ສີຟ້າທະເລນະ ແຕ່ວ່າເຮົາບໍ່ມີທຸກຄົນເນາະ. ເລາະຊື້ຢູ່ຕາມບ້ານກໍບໍ່ມີ ໄປຊື້ຢູ່ແຖວນະຄອນຫຼວງກໍບໍ່ມີ. ໜ້າຈະພຸ້ນແຫຼະ ເພາະວ່າຊຸດແລ້ວນີ້ເຮົາໄປຊື້ຢູ່ອັນນັ້ນເນາະ ຢູ່ປາກຊັນເນາະ. ປາກຊັນເຮົາມີຫຼາຍເດ້ທຸກຄົນ ສີຟ້າສີຫຍັງນະ ມີສີຫຼາຍປາກຊັນຫັ້ນນະ. ມີຫຼາຍສີ ມີສີຫຼາຍ ແຕ່ວ່າພໍມາເລາະຊື້ຕາມບ້ານ ໄປຊື້ຢູ່ວຽງກໍບໍ່ມີ ງົງຄືກັນວ່າເປັນຫຍັງຢູ່ວຽງຄືບໍ່ມີ. ແຕ່ວ່າຢູ່ປາກຊັນມີຢູ່ເນາະ ເຮົາກໍບໍ່ໄດ້ໄປຊື້ນະ ເພາະວ່າມັນກະດົນທຸກຄົນເນາະ ມັນກະໄກຫັ້ນນະ. ສົມມຸດເຮົາຕັ້ງໃຈແບບໄປຊື້ແຕ່ສີຢ່າງດຽວ ມັນກະບໍ່ຄຸ້ມນ້ຳມັນລົດຊີ້ນະ. ແລ້ວບອກລູກຄ້າວ່າມີສີນີ້ກໍເອົາຕາມນີ້ເລີຍທຸກຄົນເນາະ. ເນີ້ຍ ກໍຊິມາໂບກຕັ່ງທຸກຄົນ ມີຕັ່ງປະມານ 20 ປາຍ 30 ໜ່ວຍແຫຼະ. ແປດ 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 ສອງ 16 16 16 32 ໜ່ວຍ. ອີກປະມານສອງສາມໜ່ວຍນີ້ກໍໄດ້ສີ່ຊຸດແລ້ວເດ້. ແຕ່ວ່າຕອນນີ້ໄດ້ແຕ່ສາມຊຸດປາຍໜ້ອຍໜຶ່ງ. ນ້ຳແຫ້ງຕິ? ເຂົາເຈົ້າບໍ່ໄດ້ໄປແປງຫວາ? ນ້ຳຢູ່ຫັ້ນກໍໝົດລະ. ຈັກລະຢູ່ທາງໃສ? ເຮົາໄປປະສົມປູນທຸກຄົນ ປະສົມປູນເຂັມໄປໂບກຕັ່ງກ່ອນ. ຊົງຄືຊິໂບກຍາກໆ ເພາະວ່າມັນແຫ້ງແຮງ ແຫ້ງໝົດແລ້ວນີ້ນະ. ໂບກແລ້ວໆ ທຸກຄົນ ເຮັດແລ້ວໆເລີຍເນາະ. ໃຫ້ຕາຕັນມັກໝາປູນອີ່ຫຍັງໄວ້ ດຽວມີນາຊິໄປໂບກຕັ່ງອີ່ຫຍັງຖ້າ. ໂອ້ ໂບກແລ້ວລະທຸກຄົນ ແລ້ວລະວ່າຊັ້ນ. ແລ້ວຊຸດໜຶ່ງ ຍັງຊຸດນີ້ ຍັງເຈັດໜ່ວຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແຕ່ວ່າຍັງຫົກໜ່ວຍຕອນນີ້ ເພາະວ່າຕອນນັ້ນມີນາບໍ່ແລ້ວໝົດລະ ຍັງຫົກໜ່ວຍນີ້. ປູດມັນກ່ອນທຸກຄົນນະ ແລ້ວກະຄ້ຳອີກ. ອັນທີ່ມັນໂບກຊາຍັງຢູ່ທຸກຄົນ ປົກກະຕິຊ່ຳນີ້ມີນາໂບກໄດ້ສອງສາມຊຸດເລີຍ. ອັນນີ້ມັນຊາຢູ່ວ່າ ໂຕນີ້ມັນໂບກຍາກໆ ເພາະວ່າມັນແຫ້ງເນາະ ເຮົາປະໄວ້ດົນຫັ້ນນະ ມັນກະເລີຍວ່າແຫ້ງ. ໂຕນີ້ໜ້າຈະເປັນມື້ອື່ນ ມື້ອື່ນໂບກ. ແຕ່ວ່າຊິໂບກໂຕນີ້ກ່ອນທຸກຄົນ ເຮັດໂຕນີ້ໃຫ້ມັນແລ້ວກ່ອນ ເພາະວ່າມື້ອື່ນ ມື້ຮື ໜຶ່ງ ສອງ ປະມານອີກສອງມື້ເນາະ ສອງສາມມື້ ເອົາໄປສົ່ງເຂົາເຈົ້າ. ໂອ້ຍ ຢາກນອນຂະໜາດທຸກຄົນເອີຍ ຄືຄົນຂີ້ຄ້ານນີ້ແຫຼະ ຕັ້ງແຕ່ມີນ້ອງມານະ ເຮັດຫຍັງໜຶ່ງກະຢາກນອນທຸກຄົນ ກິນເຂົ້າອີ່ມແລ້ວຢາກນອນພ້ອມ. ນີ້ ເພິ່ນ ລູກຄ້າເອົາສີຟ້າໝົດທຸກຄົນເນາະ ໂຕນີ້ ພໍດີມີອັນນີ້ເລີຍ ກະເລີຍວ່າເອົາໂຕນີ້ໝົດເລີຍຊະ. ພໍດີມີໂຕຫີນນີ້ເນາະ ມີໜ້າຫີນນີ້ ກະເລີຍວ່າເອົາໂຕນີ້ໝົດ ສີນ້ຳເງິນ ບໍ່ເລືອກໜ້າທຸກຄົນເນາະ. ສອງຊຸດເອົາໄປສົ່ງໂຮງຮຽນໄທເກີ ສົ່ງໂຮງຮຽນ ບ່າວໄທເກີໄປຮຽນ. ເອົາ ສອງ ສີ່ ຫົກ ແປດ ເກົ້າ 10 11 ໂຕນີ້ຄືມີ 11 ໜ່ວຍ. ສ່ວນນີ້ຍັງກະແລ້ວໝົດລະ ຕາຍກະຄືນ ຂ້ານີ້ຍັງກະແລ້ວໝົດລະ. ເທນາໂຕະມື້ນີ້ໄດ້ຂັນສອງໜ່ວຍ ໄດ້ນາເຕະ ໄດ້ນາເຕະອັນນີ້ ໂຕະສອງໜ້າ ໄດ້ນາໂຕະສອງໜ້າ ຂັນສອງໜ່ວຍ ໄດ້ຕັ້ງສອງໜ່ວຍ ຕັ້ງສອງໜ່ວຍ. ເອົາແລ້ວມັນໜ້າຫຍັງ? ໜ້າຂາວຫັ້ນ ໜ້າຫີນຂາວຫັ້ນ ອັນນັ້ນ ອັນນີ້ໜ້າຫີນດຳນີ້ເນາະ. ຕອນແລກແລ້ວເຂົາໄດ້ໂບກຕົວນີ້ ມື້ຕອນແລກຫັ້ນ. ໂອ້ ຕົວນັ້ນກະບໍ່ໄດ້ຍົກເທື່ອ ມື້ອື່ນ ມື້ອື່ນ ຍົກຄວາມ ຄັນວ່າມີແດດນະ ມື້ນີ້ບໍ່ມີແດດເລີຍ ມີແຕ່ຝົນງຽບໆໆຢູ່. ອຸ້ຍ ແດດບໍ່ເປັນແລ້ວ ກະເລີຍວ່າ ເອົາປູນເຫຼືອຫວາ? ໂອ້ ປູນເຫຼືອໂຕທົ່ວໜອງໄມ້ ສອງ ສີ່ ຫົກ ແປດ ເອົາຫາກະໝົດປູນສອງເປົານີ້ນະ. ສັ່ງມາໃໝ່ 10 ເປົາ. ມື້ອື່ນນີ້ເທໜ້າໂຕະ ເທຕັ້ງເນາະ ເຮັດຕັ້ງເຮັດຂັນໄວ້ອີກ ແລ້ວກະໜ້າໂຕະໄວ້ອີກ ໂບກ ໂບກມາແລ້ວທຸກຄົນ ແລ້ວກະເບິ່ງ ຄັນຖ້າວ່າມັນແດດແຮງກະໄດ້ທາສີໄວ ມັນແດດຄ່ອຍເດ້. ຄັນມັນໂດນແດດກະເປັນແນວນີ້ແຫຼະ ຄັນວ່າມັນເປັນແນວນີ້ກະ ໂອ້ ມື້ອື່ນມື້ຮືບໍ່ໄດ້ທານະ. ມື້ອື່ນນີ້ລະກະບໍ່ໄດ້ທາ ມື້ຮື ມື້ຕອນແລງ ມື້ຮືເອົາຊ່ວຍ ມື້ເຊົ້າຕອນແລງມາເຮັດ ມື້ເຊົ້າຕອນແລງເອົາມາເຮັດ ເປັນມື້ອື່ນຊ່ວຍຄົນເນາະ. ຄັນເປັນແນວນີ້ ໂອ້ ຄືຊິເປັນດອກ ເຮົາເບິ່ງນີ້ ພາຍຸຝົນແບບປາຍມັນຮອດເຮົາຊື່ໆ ແຕ່ວ່າຝົນບໍ່ຮອດ ຝົນກະງຽບໆ ງຽບໆ ໜ້ອຍດຽວ. ຕາຢູ່ນີ້ເດ້. ບໍ່ ເນີ້ຍໄປຕົງມີທີ່ຕົງໜຶ່ງບໍ່ ມີສອງອັນ ມີອັນດຽວ ມີສອງ ເອົາໄປວ່າ ມີສອງນີ້ນະ ເອົາເຫັນແຕ່ໂຕບາງໆຫັ້ນ ເອົາເຫັນເດ້ ນັ້ນເດ້ ສະໄໝຍັງສະກັນມັນເດ້ ໃຊ່ ກໍຂີ້ເຫຍື້ອນະ ໂອ້ຍ ນາຍໂຕຍ ແມ່ນລະບໍ່ຫັ້ນນະ ກອງຂີ້ເຫຍື້ອ ໃສ່ແຮງ ຈູດຖິ້ມໄດ້ຫັ້ນ ຈັ່ງໃດນະ ຈູດກັດມັນຖິ້ມເບິດເລີຍ. ໂທລົງໃໝ່ ແມ່ນເພິ່ນກໍບໍ່ຢາກໄດ້ ເຊົາຮຽມເນາະ ຈັກອັນລະໃສ່ນັ້ນ ບໍ່ໄດ້ຖາມ ລາວບໍ່ຢາກໄດ້ໝ່ອງ 10 ອັນນີ້ແຫຼະ ເຮັດ ໂທລົງໃໝ່ນະ ກໍຊິໄປປູກຜັກເດ້ ລາວຊິເອົາໄປປູກອັນຫຍັງວະ ລາວວ່ານະ ປູກດອກໄມ້ ປູກດອກໄມ້ໄວ້ໜ້າບ້ານ ດອກໄມ້ອັນຕົ້ນດຽວ ອັນ ເຮັດອັນນີ້ດອກ ສົ່ງຄຸນລະສອງຊຸດ ແລ້ວກະຈະໄປເຮັດໃຫ້ອີກສາມຊຸດ ແລ້ວຂຶ້ນລົດໄປເລາະຂາຍ ເລາະຂາຍບໍ່ ດຽວຂາຍຍາມແລ້ວບັດນີ້ເນາະ ຍາມແລ້ວເດ້ ເລີ່ມເລາະຂາຍແລ້ວ ເລີ່ມຍາມແລ້ວເດ້ ຕອນນັ້ນ ໂອ້ ເພາະວ່າເອົາເຄື່ອງນ້ຳມັນລົດລະລາຕິ ພໍໄດ້ຂາຍໄດ້ຍາມແລ້ວບັດນີ້ເນາະ ໄປຖາມຂາຍແລ້ວບໍ່ໄດ້ຂາຍ ໜ້າຈ້ຽນກໍໜ້າຕາເນາະ ບໍ່ແບບ ບາງຄົນເຂົາເຈົ້າຄິດວ່າໂຕະຫີນແບບຍາວໆ ທີ່ແບບມັນເປັນກົງໆຫັ້ນນະ ເພາະວ່າສ່ວນຫຼາຍນ້ອງຊາຍເຮັດແຕ່ແບບນັ້ນເດ້ ເບິ່ງແມ່ອັນນັ້ນ ມາເບິ່ງກ່ອນແມ່ ແມ່ນເອົາບໍ່ແມ່ ບໍ່ ບໍ່ເອົາ ບໍ່ເອົາ ມາເບິ່ງກ່ອນນະ ມາເບິ່ງກ່ອນນະ ເບິ່ງໄປເບິ່ງມາ ເອົາສັກຊຸດໜຶ່ງ ຖືກໃຈຫັ້ນນະ ຍັງບໍ່ໄດ້ເອົາມາຈ່າຍບໍ່ຫັ້ນ ຈ່າຍແລ້ວຕິ ແມ່ນບໍ່ ໂອ້ ມັນລືມເອົາ ເອົາແລ້ວບໍ່ ເອົາແລ້ວ ໃກ້ມື້ຂາຍຢາງແມ່ນບໍ່ ມື້ຂາຍຢາງ ມັນຕ້ອງການມາເທົ່າໃດ ມື້ມັນ 800,000 800,000 ນະ ຊື້ກະໂລອີກ ຂາຍຕົວນີ້ ຂາຍສອງຊຸດນີ້ ນີ້ໄດ້ ຂາຍຕົວນີ້ອີກ ຂາຍເນາະ ຊື້ກະໂລອີກ 3 ລ້ານ ຂາຍມື້ນີ້ກໍຊື້ກະໂລໃໝ່ແລ້ວ ກະໂລກໍຊອກຍາກໆເນາະ ກະໂລກໍໄດ້ ເກົ່າມັນບໍ່ງາມຫຼາຍ ເກົ່າມີຫຼາຍນາ ມັກລາຍແດງໆ ຄືເຄີຍຫວາ ໂອ້ ຍອມ ແຕ່ວ່າຢູ່ພຸ້ນເຮົາໄດ້ຂາຍດີໄດ໋ ລາຍນັ້ນນະ ໄດ້ຂາຍດີໆ ກໍໄດ້ວ່າ ລາຍອື່ນຫັ້ນບໍ່ໄດ້ຂາຍເດ້ ແບບວ່າລູກຄ້າຢູ່ຫັ້ນນະ ແບບອັນ ພໍແລ້ວ ພໍແລ້ວ ເຂົາເຈົ້າບໍ່ຄ່ອຍເລືອກໜ້າຫັ້ນນະ ມີແຕ່ເລືອກສີຫັ້ນນະ. ເອີ ມັນຍຸບ ໂທ້ດອກໄມ້ນີ້ກະ ຄົນກະສັ່ງຢູ່ຄົນເນາະ ແລ້ວກະເຮັດເຕົານີ້ ພວກຕອກພວກເຕົາຫຍັງນີ້ນີ້ ພວກເຕົາພວກເອີຍນີ້ ແລ້ວກະເຕົານີ້ຂາຍອັນລະແສນບໍ ຍັງແຕ່ເຮັດອັນນັ້ນມາໃສ່ເນາະ ເຮັດປາກມາໃສ່. ເຮັດອັນນັ້ນ ຄືໃສ່ກາງ ເຮົາຈະໄປຕັ້ງໄວ້ຫັ້ນ. ເອີ ເອົາໄວ້ໃສ່ເລີຍຕົວນັ້ນ ຕົວແຕກ ຂ້າງໝໍ້ຕົ້ມໄກ່ ຕົວປາລາວເນາະ ຂ້າງໝໍ້ຕົ້ມໄກ່ກຳລັງຊິສຸກເນາະ ຄວ້າລົງ ຍົກເຕົາມາຖິ້ມໃສ່ໜ້າຮ້ານ ເອົາໄປເຕົາສູດ. ແລ້ວລະທຸກຄົນນີ້ ມາ ດຽວຊິອອກໄປແລ້ວນີ້ນະ ຕຳສີເຂົ້າກັນ. ແລ້ວມື້ນີ້ເຮົາມາສວຍແລ້ວເນາະ ໂບກມັນຊານະ ໂບກຕັ້ງອັນນະ ມັນແຫ້ງໂພດນະ. ມື້ອື່ນມາສືບຕໍ່ທຸກຄົນເອີຍ ຢອດຈຸກຢອດຢາງແລ້ວພຸ້ນແຫຼະ. ມາ ສຳລັບຄລິບນີ້ຊິໄດ້ຂໍຕົວລາໄປແລ້ວເດີ ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃນການເຮັດຄລິບຕໍ່ໄປທຸກຄົນ. ສຳລັບຄລິບນີ້ຂໍຕົວລາໄປກ່ອນ ໄວ້ເຈີກັນຄລິບໜ້າ ບາຍບາຍ.